ສະບາຍດີເນາະ, ຂ້າພະເຈົ້າຊື່ ພູເຂົາທອງ ສີໄກສອນ, ຮັບຜິດຊອບວຽກງານປ້ອງກັນພືດແບບປະສົມປະສານ ຢູ່ສູນປ້ອງກັນພືດ. ມື້ນີ້ຂ້າພະເຈົ້າຊິມາເວົ້າເລື່ອງການປ້ອງກັນ ແລະ ຄວບຄຸມຫຍ້າ, ໂດຍສະເພາະເຫັນວ່າຫຼາຍພາກສ່ວນ ຫຼືວ່າຊາວກະສິກອນຢູ່ຫຼາຍຂົງເຂດ ເຫັນວ່າມີການນຳໃຊ້ຢາຂ້າຫຍ້າຢ່າງກວ້າງຂວາງ, ໂດຍສະເພາະແມ່ນຢາໄກໂຟເຊດ, ຢາພາລາກວດ, ເຊິ່ງຢາພາລາກວດນັ້ນເປັນຢາຕ້ອງຫ້າມຂອງ ສປປ ລາວ ແລ້ວເນາະ, ແຕ່ວ່າຍັງເຫັນຊາວກະສິກອນສ່ວນຫຼາຍນຳໃຊ້ຢາຂ້າຫຍ້າປະເພດນີ້ຢູ່ເນາະ. ສະນັ້ນເພື່ອຫຼີກລ່ຽງການນຳໃຊ້ຢາຕ້ອງຫ້າມດັ່ງກ່າວນີ້ເນາະ, ພວກເຮົາກະມີບາງສູດ, ເຊິ່ງສູດຢາຂ້າຫຍ້າທີ່ເຮົາຊິນຳມາສະເໜີມື້ນີ້ເນາະ, ອັນທີໜຶ່ງລະແມ່ນເກືອ 3 ກິໂລຕໍ່ນ້ຳ 20 ລິດ, ອັນທີສອງລະແມ່ນນ້ຳມັນກະຊວນ 250 ມິລລິລິດ ຫຼື ໜຶ່ງຈອກ, ປະສົມເຂົ້າກັນແລ້ວນຳໄປສີດ, ສີດໃນເວລາແດດກ້າຊິໄດ້ຮັບຜົນດີເນາະ, ເຊິ່ງຫຼັງຈາກນັ້ນ 2 ຫາ 3 ວັນຫຍ້າກະຊິຕາຍ. ເຊິ່ງສູດຢາຂ້າຫຍ້າດັ່ງກ່າວນີ້ເນາະ ແມ່ນເຮົາສາມາດຫາໄດ້ເອງໃນທ້ອງຖິ່ນຂອງເຮົາເນາະ, ແລ້ວກະບໍ່ເປັນອັນຕະລາຍຕໍ່ຜູ້ຜະລິດ ແລະ ຜູ້ນຳໃຊ້ ແລະ ກະສິ່ງແວດລ້ອມ.